ເອື້ອຍເຈົ້ານັ້ນຕັ້ງອັນນັ້ນຄັກແນ່ ເຈົ້າບໍ່ໄດ້ເຂົ້າຂ້າງເອື້ອຍເຈົ້າເນາະ. ໂດຍ ແບບເອົາຄວາມຖືກຕ້ອງເນາະເຈົ້າເນາະ. ເຮົາຊິຢູ່ນີ້ເຮົານະ. ເອື້ອຍເຈົ້າວ່າຢາກຂາຍເຮືອນ ໄດ້ຍິນອັນໃນຄລິບນະ ແຕ່ວ່າອ້າຍວ່າບໍ່ຂາຍແລ້ວ ເຮືອນໄວ້ໃຫ້ນ້ອງນຸ່ງຢູ່ແລ້ວເນາະ. ພໍ່ຍ່າລາວບໍ່ໃຫ້ຂາຍ. ຮະ? ພໍ່ຍ່າລາວບໍ່ໃຫ້ຂາຍ. ໂອ້ ພໍ່ຍ່າຜູ້ເພິ່ນນັ້ນກັບນ້ອງແດງ. ເພິ່ນເຮັດໃຫ້. ສະບາຍດີນ້ອງຕຸກ. ໂດຍ ສະບາຍດີ. ນ້ອງຕິກໄປໃສຊັ້ນນະ? ນ້ອງຕິກເພິ່ນມາບ້ານນຳເອື້ອຍ. ເອົ້າ ເພິ່ນເລືອກເມືອ. ເພິ່ນບໍ່ເລືອກຢູ່ເຮືອນຕົວເອງ. ໂດຍ. ຫຍັບເຂົ້າດູນະ. ເພິ່ນຢາກເມືອເພິ່ນ. ເອົ້າ ສະຫຼຸບແລ້ວ ເວົ້າກັນຈົບແລ້ວບໍ່ ເອື້ອຍເຈົ້າກັບພີ່ອ້າຍເຈົ້າ? ຈັ່ງໃດລາວຈັ່ງເມືອຊັ້ນນະ ຄັນເວົ້າກັນບໍ່ທັນແລ້ວ? ລາວເມືອແຕ່ມື້ ຫຼາຍມື້ແລ້ວບໍ່? ອ້າຍຖາມອີ່ຫຼີເດ້. ມື້ຊືນ. ເມືອແຕ່ມື້ຊືນ. ມື້ຊືນຕອນແລງ. ຕອນແລງ. ໂດຍ. ເຈົ້າຢູ່ກັບໃຜ ເຈົ້າຢູ່ນີ້ ນອນກັບໃຜ? ນອນກັບໝູ່. ນອນກັບໝູ່. ໝູ່ເພິ່ນເມືອແລ້ວ. ເຈົ້າຢາກນອນຢູ່ນີ້ກັບໝູ່. ໝູ່ເພິ່ນມານອນນຳ. ໝູ່ກັບໝູ່ມາຍິງ. ໂດຍ ດີແລ້ວ. ເປັນໄຂ້ເບິດຄືນນີ້ກະ. ເປັນໄຂ້ເບິດຄືນ. ໂດຍ ປີນຫົວ. ເພິ່ນເລີກກັນຄັກແລ້ວບໍ່ ເອື້ອຍເຈົ້າ ພີ່ອ້າຍເຈົ້າ? ແມ່ນ ແມ່ນ. ເພິ່ນມານຳເອົາຢູ່ມື້ວານ ບໍ່ຢາກເມືອ ຊິຢູ່ນີ້. ໃຜ? ແຕ່ເພິ່ນມານຳເອົາ. ເອື້ອຍເຈົ້າບໍ່ ອັນນັ້ນ? ມານຳເອົາ ບໍ່ຢາກເມືອ. ເຮົາຊິຢູ່ນີ້ ເອົາ ບໍ່ຢາກເມືອ. ເຈົ້າເລີຍຢູ່ເຮືອນຕົວເອງ. ໂດຍ. ເຈົ້າເລືອກເຮືອນຕົວເອງກວ່ານະເນາະ. ໂດຍ. ລາວເມືອແລ້ວ ລາວເມືອຢູ່ນຳໃຜ ນຳພໍ່ບໍ່? ໂດຍ. ດີແລ້ວ ເຈົ້າເລືອກເຮືອນຕົວເອງ. ນ້ອງນ້ອຍໆເດ້ຊະ? ນ້ອງກໍເມືອນຳ. ນ້ອງນ້ອຍໆກໍເມືອນຳ. ແມ່ນອີ່ຫຼີບໍ່ ເອື້ອຍເຈົ້າມີຜູ້ບ່າວເຂົາວ່ານະ? ໂດຍ. ຮະ? ໂດຍ. ອ້າວ ຄືໄປເຮັດຈັ່ງຊັ້ນລະບັດນີ້ເນາະ? ເຂົາເປີດໂທລະສັບແປັບດຽວ ເຂົາມີຫຼັກຖານຄັກແນ່. ຮະ? ເຂົາມີຫຼັກຖານຄັກແນ່. ເອື້ອຍເຈົ້ານັ້ນຕັ້ງອັນນັ້ນຄັກແນ່ ເຈົ້າບໍ່ໄດ້ເຂົ້າຂ້າງເອື້ອຍເຈົ້າເນາະ. ໂດຍ ແບບເອົາຄວາມຖືກຕ້ອງເນາະເຈົ້າເນາະ. ເຮົາຊິຢູ່ນີ້ເຮົານະ. ເອື້ອຍເຈົ້າວ່າຢາກຂາຍເຮືອນ ໄດ້ຍິນອັນໃນຄລິບນະ ແຕ່ວ່າອ້າຍວ່າບໍ່ຂາຍແລ້ວ ເຮືອນໄວ້ໃຫ້ນ້ອງນຸ່ງຢູ່ແລ້ວເນາະ. ພໍ່ຍ່າລາວບໍ່ໃຫ້ຂາຍ. ຮະ? ພໍ່ຍ່າລາວບໍ່ໃຫ້ຂາຍ. ໂອ້ ພໍ່ຍ່າຜູ້ເພິ່ນນັ້ນກັບນ້ອງແດງ. ເພິ່ນເຮັດໃຫ້. ພໍ່ຍ່າບໍ່ເຮັດເຮືອນນີ້? ເຮັດຫຼາຍຄົນ ແຕ່ວ່າພໍ່ຍ່າເພິ່ນບໍ່ຢາກໃຫ້ຂາຍ. ໂດຍ ເພິ່ນບໍ່ໃຫ້ຂາຍພຸ້ນນະ. ເພິ່ນວ່າບໍ່ຕ້ອງຂາຍ. ເພິ່ນໂທມາບອກ? ໂດຍ. ເຈົ້າເຫັນຫຼັກຖານນະ ໄທບ້ານໃດລະອັນນັ້ນນະ? ບ້ານໂຄກແລ້ງ. ໂຄກແລ້ງ ບໍ່ນະ ອັນຜູ້ບ່າວຫັ້ນນະ? ກໍບ້ານໂຄກແລ້ງນະ. ໂຄກແລ້ງ ບ້ານນ້ອງແດງນະບໍ່? ໂດຍ. ເອົ້າ ໄປເຈີກັນຈັ່ງໃດນະ? ໄປງານແຕ່ງເດ້. ໂອ້ ໄປງານແຕ່ງແລ້ວໄປເຈີກັນ. ບອກ ໃຊ້ເບິ່ງດູ ໃຫ້ເບິ່ງດູ ໃຫ້ເບິ່ງຫຼັກຖານແດ່. ອ້າວ ນີ້ພີ່ນ້ອງ ໂພດດອກແບບນີ້ ສະແດງວ່າເຈົ້າກໍຍັງອັນນັ້ນຢູ່ນີ້. ເຈົ້າສົ່ງໃຫ້ໃຜນີ້? ສົ່ງໃຫ້ພີ່ອ້າຍ. ເຈົ້າສົ່ງໃຫ້ພີ່ອ້າຍເຈົ້າຟັງ ໂດຍ ເບິ່ງ ເພາະ ະວ່າເຈົ້າເອົາຄວາມຖືກຕ້ອງເນາະ. ໂດຍ ເຮົາບໍ່ຢາກເມືອເຮົານະ. ເຮົາເມືອແລ້ວກໍ ເຈົ້າໄປທ່ຽວເນາະ ໄປທ່ຽວກັບອັນພໍ່ຍ່າຫັ້ນລະ ເພິ່ນລະໄປເຈີກັນ. ມັນບໍ່ທຳມະດາໃດ ເລື່ອງແບບນີ້ເນາະ. ເຈົ້າເຫັນລາວກອດກັນບໍ່? ເຫັນແຕ່ໃນຮູບນີ້ບໍ່? ເພິ່ນລັກໄປຫຼິ້ນທຸກຄືນ. ເອົ້າ ຕອນພໍ່ຍ່າມາໄດ້ ເພິ່ນລັກໄປຫຼິ້ນຄູ່ຄືນ? ຕອນໄປຫຼິ້ນຢູ່ເຮືອນຂອງເອື້ອຍແດງນະ. ແລ້ວເພິ່ນລະລັກໄປຫຼິ້ນ? ໂດຍ. ມາສ້າງເປັນເນາະ ພີ່ນ້ອງເນາະ. ເຮົານອນຕື່ນແຫຼະ ເຂົາເວົ້າວ່າ ເອື້ອຍມັນໄປແລ້ວ. ແບບທີ່ອ້າຍເຈົ້ານີ້ ລາວຢາກຄືນເອົາ ຫຼືວ່າເອື້ອຍເຈົ້າບັດ? ຢາກແລ້ວ. ລາວເວົ້າຄັກເລີຍ. ເວົ້າກັນຄັກກັນເມື່ອວານ. ເມື່ອວານນີ້ກໍເຖົ້າພໍ່ເພິ່ນມາເນາະ ພໍ່ເຈົ້າເນາະ. ໂດຍ. ບໍ່ທຳມະດາແລ້ວນ້ອງຕຸກເອີຍ. ຜູ້ຕິກນະ ເມື່ອເລືອກ ເພິ່ນເລືອກຢູ່ນຳເອື້ອຍ. ເລືອກເມືອ. ໂດຍ. ເຈົ້ານັ້ນເລືອກຢູ່ເຮືອນເຈົ້າຂອງເນາະ. ໂດຍ. ຄັນເມືອພຸ້ນກະບໍ່ມີເຮືອນຢູ່. ຢູ່ເຮືອນອັນ ຖ້າແມ່ກະຄືວ່າແລ້ວ ມັນໄຟຟ້າກະບໍ່ມີ ຫຍັງກະບໍ່ມີ ນ້ຳກະບໍ່ມີເນາະ ຢູ່ຫັ້ນນະ. ຕອນໄປບ້ານໂຄກແລ້ງນະ ເພິ່ນໄປຫຼິ້ນນຳກັນ ໄປເຈີກັນຕອນໄປງານແຕ່ງນ້ອງແດງບໍ່? ແມ່ນ. ແລ້ວລະປ່ຽນໄປເລີຍບັດນີ້ ເອື້ອຍເຈົ້າແມ່ນບໍ່? ໂດຍ. ເຈົ້າລະເອົາມາເລົ່າສູ່ພີ່ອ້າຍເຈົ້າຟັງ. ເຈົ້າອີ່ຕົນພີ່ອ້າຍເຈົ້າບໍ່? ຍັງດີ ເຈົ້າຍັງເປັນຄົນດີເດ້ນີ້. ມີຫຍັງກໍເລົ່າສູ່ພີ່ອ້າຍຟັງ. ແບບວ່າສິ່ງທີ່ເອື້ອຍເຈົ້າເຮັດມັນເກີນໄປບໍ່ນ້ອງລະ? ເພິ່ນຕົວະວ່າ ເພິ່ນຕົວະໄປຊື້ເຄື່ອງ ໄປຊື້ຂອງ. ໄປເຫິງບໍ່? ຈົນແຈ້ງ. ຕົວະວ່າໄປຊື້ເຄື່ອງນະຈົນແຈ້ງ. ໂດຍ. ຄົນ 5 ໂມງເຊົ້າຊິໄດ້ມາ. ໄປຊື້ເຄື່ອງໄດ້ນະ. ໄປຊື້ແບບໃດນະເນາະ? ໄປນອນຢູ່ເຮືອນເອື້ອຍແດງບໍ່ ທ່ານເຈົ້ານະ? ໂດຍ. ຢູ່ບ້ານໂຄກແລ້ງພຸ້ນ. ໂດຍ. ລຸງ ອັນ ເພິ່ນໄປຫຼິ້ນບໍ່? ພໍ່ຍ່າພ້ອມບໍ່ໄປຢູ່ຫະ? ພໍ່ຍ່າລາວຍັງບໍ່ໄດ້ມາ ລາວຍັງໄປຢູ່ພຸ້ນລະ. ໄປກັບໃຜນັ້ນລາວນະ? ລາວໄປກັບເອື້ອຍແດງບໍ່? ແມ່ນ. ເລື່ອງພໍ່ຍ່າກັບເອື້ອຍແດງນີ້ແຕ່ງງານກັນຄັກແນ່ເນາະ. ໂດຍ. ເອົາ ຖາມອີ່ຫຼີ ເຈົ້າຢາກໃຫ້ພີ່ອ້າຍເຈົ້າກັບເອື້ອຍເຈົ້າຄືນເອົາກັນບໍ່? ບໍ່. ເປັນແນວໃດ? ເພິ່ນເຮັດໃສ່ນັ້ນກັນນະ. ອີ່ຕົນພີ່ອ້າຍບໍ່? ໂດຍ. ນ້ອງຕຸກນ້ອງຕິກນີ້ກໍເວົ້າມີເຫດຜົນໄດ໋ພີ່ນ້ອງເອີຍເນາະ. ເວົ້າມີເຫດຜົນ ມັນວ່າລາວບໍ່ຍອມເຂົ້າຂ້າງ ລາວບໍ່ຍອມເຂົ້າຂ້າງອັນເອື້ອຍຕົວເອງ ເຖິງເອື້ອຍຕົວເອງຊິເປັນຄົນແບບໃດກໍຕາມ. ໃກ້ພີ່ອ້າຍເຈົ້າບໍ່? ໂດຍ. ວານນີ້ພໍ່ເຈົ້າມາແລ້ວ ລາວເວົ້າຫຍັງແດ່ຊະ? ລາວເວົ້າຢາກໃຫ້ຄືນບໍ່ ຫຼືວ່າໃດ ຫຼື ລາວເຂົ້າຂ້າງພີ່ອ້າຍ ພີ່ພໍ່. ພໍ່ກໍເຂົ້າຂ້າງພີ່ອ້າຍ. ໂດຍ. ຖືວ່ານ້ອງແຕ່ນີ້ເປັນຄົນຜິດເນາະດຽວນີ້. ໂດຍ. ເພາະວ່າອັນພີ່ອ້າຍເຈົ້ານີ້ມີຫຼັກຖານຈາກເຈົ້ານີ້. ໂດຍ. ໃຜໂພສລົງອັນນະ ເພຈໃຜອັນໂພສລົງທີ່ວ່າເຈົ້າຢາກເອົາໄດ້? ໃຜຜູ້ບ່າວລາວ. ຜູ້ບ່າວລາວເຄີຍແຊັດມານຳບໍ່? ເພິ່ນເອົາເພຈໂຕນີ້ແຫຼະ ເພິ່ນເຂົ້າໄປຫຼິ້ນ ໄປຫາແຊັດຜູ້ບ່າວ. ມາແຊັດຜູ້ບ່າວ. ໂດຍ. ເພິ່ນເອົາລົງສະຕໍຣີ. ປາດ ແຕ່ມີຜົວແລ້ວກໍຍັງເອົາຜູ້ບ່າວລົງສະຕໍຣີເນາະ. ມັນກໍບໍ່ສົມຄວນແລ້ວບັດນີ້ ມັນບໍ່ສົມຄວນໄດ້ເຮັດແບບນັ້ນ. ໂດຍ. ຖືວ່າອັນພໍ່ເຈົ້ານີ້ກໍ ຄັນສົມມຸດວ່າອັນພີ່ອ້າຍເຈົ້າຢາກເລີກກໍອະນຸຍາດໃຫ້ເລີກບໍ່? ເພາະວ່າລາວອົດບໍ່ໄດ້ເດ້ເນາະ. ໂດຍ. ໜ້າໜັກໃຈຢູ່ດອກພີ່ນ້ອງເອີຍ ເພິ່ນເຮັດແບບນີ້. ວານນີ້ເຂົາກໍມາສຳພາດເຈົ້າຢູ່ນີ້ແຫຼະເນາະ ກໍເຫັນຢູ່. ເຈົ້າກິນເຂົ້າກິນນ້ຳຢູ່ໃສ? ໃຜເຮັດກິນສູ່ເຈົ້າກິນນີ້? ບາງເທື່ອເອື້ອຍມາສົ່ງ. ເອື້ອຍ? ຍ່າ. ຍ່າຢູ່ໃສລະ? ຂອງແມ່ຂອງໄອ້ໄລ. ເອີ ແມ່ເຖົ້າໄອ້ໄລນີ້. ໂດຍ. ແມ່ໄອ້ໄລ. ໂດຍ. ລາວຍັງຢູ່ບ່ອນເກົ່າບໍ່? ຢູ່ບ່ອນເກົ່າ. ອ້າຍຄືເຫັນເຂົ້າໄປ ຄືເຫັນທັງລົດທັງລາງທັງອັນນັ້ນ. ລົດນະ. ເຂົາມາໃສ່ປຸຍບໍ່? ລົດຫົວໜ້າອາກໍ. ໂອ້ ເຮືອນນະ ເຮືອນຫຼັງເກົ່ານະບໍ່ ລາວຢູ່ນະ? ໂດຍ. ແມ່ເຖົ້ານະ. ເພິ່ນມາສົ່ງເຂົ້າສົ່ງນ້ຳບາງມື້ກະ. ເອີ. ບາງມື້ເພິ່ນຂຶ້ນມາຫຼິ້ນອີກແລ້ວບາງມື້. ເພິ່ນຂຶ້ນມາຫຼິ້ນນຳ. ເປັນໝູ່. ເພິ່ນກະອັນນັ້ນເນາະ ພີ່ອ້າຍເຈົ້າກໍເສຍໃຈແລ້ວເນາະ. ໂດຍ. ຕັ້ງແຕ່ເຈົ້າຍັງນ້ອຍ ມີແຕ່ບ່າວໄລຫາເງິນລ້ຽງເຈົ້າກໍເນາະ ເຈົ້າກໍເລີຍຄິດເຫັນຄວາມດີລາວບໍ່? ໂດຍ. ລາວຊວນເມືອມື້ວານບໍ່ຢາກເມືອ. ໃຜຊວນເມືອ? ແຕ່ໄປຊວນເອົາຢູ່. ຊວນເຈົ້ານະເມືອ? ໂດຍ. ເຈົ້າລະບໍ່ຢາກເມືອບາດນີ້. ໂດຍ. ແລ້ວແຕ່ແລ້ວເນາະ ຢາກເລີກກັນກໍເລີກແລ້ວ ໃຜຈັ່ງໄດ້ເຮັດເນາະ. ເອື້ອຍເຈົ້າເຮັດແບບນັ້ນເນາະ. ແລ້ວຊຸມື້ນີ້ເຈົ້າວ່າເຂົາຍັງຄຸຍກັນຢູ່ບໍ່? ວານນີ້ກໍຄືວ່າເອື້ອຍເຈົ້າໄປເຊໂນບໍ່ວານນີ້? ໄປຫຍັງເຊໂນຊະ? ໂອ້ ເພິ່ນ. ໄກ່ນີ້ມັນຄືຖ່ວງແທ້ເນາະ. ໄກ່ມັນຖ່ວງ. ໄກ່ເຈົ້າບໍ່? ແມ່ນ. ເອີ ຕັ້ງແຕ່ອັນເອື້ອຍແຕ່ເຈົ້າເມືອນີ້ ເຈົ້າຍັງບໍ່ໄດ້ເມືອນຳເພິ່ນເລີຍບໍ່? ບໍ່ຢາກເມືອ. ບໍ່ຢາກເມືອເລີຍ. ຊິຢູ່ນີ້. ເຈົ້າແນວໃດ ເຈົ້າຢືນຢັນວ່າເຈົ້າຊິຢູ່ນີ້? ໂດຍ. ບໍ່ຢາກເມືອອີກ. ເຮືອນເຈົ້າຂອງຢູ່ນີ້ ຊິເມືອໃສເນາະ? ເພິ່ນມອບໃຫ້ ເພິ່ນມອບໃຫ້ເດ້ເຮືອນກະ. ເຂົ້າໄປ ເວົ້າງ່າຍໆ ຊະ ເອື້ອຍເຈົ້ານະໄປເອງ ພີ່ອ້າຍເຈົ້າເວົ້າເນາະ. ໂດຍ ໄປເອງ. ໄປບໍ່ລ່ຳບໍ່ລານະເນາະ. ໂດຍ. ແບບວ່າມີການທະເລາະຕີກັນບໍ່ຈັ່ງໄປ? ບໍ່. ລາວໜີໄປເອງເລີຍ? ພີ່ອ້າຍເຮົາໄປໃສ່ຫຸຍອ້ອຍມື້ນັ້ນ ລາວກໍລັກໄປ? ໂດຍ. ເອີ ໄປໃສ່ປຸຍອ້ອຍ ຄືວ່າລັກໄປປະກັນ. ບໍ່ທຳມະດາເດ້ນີ້ ເອື້ອຍເຈົ້ານີ້. ຂ້ອຍລະຄິດວ່າເອື້ອຍເຈົ້າທຳມະດາ. ພີ່ອ້າຍເຈົ້າລາວເດືອດເນາະ. ໂດຍ. ເອື້ອຍເຈົ້າລາວເມືອຢູ່ນຳໃຜຊະດຽວນີ້? ຢູ່ເຮືອນຫຼັງແມ່ນະບໍ່? ແມ່ນ. ວານນີ້ບໍ່ໄດ້ມາພີ່ນ້ອງເອີຍເນາະ. ວານນີ້ກໍ 8-9 ໂມງແລ້ວ ມັນຫາກຄຶ້ມຝົນຊື່ໆ. ສະແດງວ່າເວລາຄັນໜີແລ້ວນີ້ ເຮືອນຫຼັງນີ້ກໍຕ້ອງເປັນຂອງພີ່ອ້າຍເຈົ້າແມ່ນບໍ່ບາດນີ້? ເພິ່ນມອບໃຫ້. ເພິ່ນມອບໃຫ້ໃຜ? ເພິ່ນມອບໃຫ້ເຮົາ. ໃຫ້ນ້ອງເນາະ. ໂດຍ. ບໍ່ລອດດອກແບບນີ້ ເພິ່ນເຮັດເຮືອນໃຫ້ຢູ່ນຳກັນແລ້ວ ເພິ່ນປະກັນເນາະ. ພໍ່ເຈົ້າມາກໍແມ່ນພ້ອມພີ່ອ້າຍເຈົ້າເນາະ ພໍ່ເຈົ້າກໍເນາະ. ໂດຍ. ຖືວ່າລາວກໍຍັງມີຄວາມເປັນທຳໄດ໋ພີ່ນ້ອງເອີຍ. ເຈົ້າມີຫຼັກຖານຈັບເຈື່ອ ເອົາໃຫ້ພໍ່ເຈົ້າເບິ່ງ. ພີ່ອ້າຍເຈົ້າບໍ່ໄດ້ຢາກໄໝເອື້ອຍເຈົ້າບໍ່? ບໍ່. ມີແຕ່ວ່າປ່ອຍໄປຢ່າງດຽວບໍ່? ໂດຍ. ເຂົາເວົ້າມື້ຄືນນີ້ນະ ເອົາໃຫ້ລາວໄປຄິດເບິ່ງ ລາວບໍ່ມີເຈົ້າຊິເປັນຈັ່ງໃດ? ໄປໂລດລາວວ່າ ຊິຫາຄິດເບິ່ງໂລດລາວວ່ານະ. ບໍ່ມີພີ່ອ້າຍຊິເປັນຄືໃດຫັ້ນນະ. ຄັນບໍ່ມີພີ່ອ້າຍຊິໃຊ້ຊີວິດແບບໃດນະບໍ່? ໂດຍ. ເຮົາຢ້ານຫິວເຂົ້າ ເຮົາເມືອພຸ້ນນະ. ຢ້ານບໍ່ໄດ້ກິນເຂົ້າບໍ່? ໂດຍ. ປົກກະຕິລາວບໍ່ໄດ້ເຮັດກິນສູ່ເຈົ້າກິນບໍ່? ມີແຕ່ພີ່ອ້າຍແມ່ນບໍ່? ສ່ວນ ຄ່ຳມາພີ່ອ້າຍເຮັດແຈະ. ພີ່ອ້າຍເຈົ້າບໍ່ໜຶ້ງເຂົ້ານະ? ບາງມື້ ບາງມື້ກໍເຮົາ. ເອີ ສະແດງວ່າເອື້ອຍເຈົ້ານີ້ບໍ່ໄດ້ເຮັດຫຍັງ. ບໍ່. ນອນຢ່າງດຽວ. ໂດຍ. ໂອ້ຍ. ບໍ່ລອດແລ້ວແບບນີ້ພີ່ນ້ອງເອີຍເນາະ. ໂດຍ. ບໍ່ເຮັດຫຍັງເນາະ ຢູ່ຕອນຢູ່ປົກກະຕິກໍໄດ້ ບໍ່ໄດ້ຜິດກັນ. ເພິ່ນບໍ່ໄດ້ເຮັດຫຍັງເລີຍ. ເອົ້າ ຢູ່ກັນແບບໃດຊະ? ມີແຕ່ພີ່ອ້າຍເຈົ້ານະບໍ່ເຮັດນະ ຫຼັກໆນະ. ພີ່ອ້າຍລາວເຮັດກິນ ເອົາໜຶ້ງເຂົ້າ. ພີ່ອ້າຍລາວເຮັດກິນ ເຈົ້າລະໜຶ້ງເຂົ້າ. ໂດຍ. ໃຊ້ຊີວິດແບບນັ້ນປົກກະຕິ. ບໍ່ຢາກໃຫ້ເລີກກັນແລ້ວ ແນວໃດກໍເນາະ. ຄັນເອື້ອຍເຈົ້າປ່ຽນນີ້ ພີ່ອ້າຍເຈົ້າກໍບໍ່ເອົາແມ່ນບໍ່? ບໍ່ເອົາແລ້ວ. ໂດຍ. ພໍແລ້ວສຳລັບຄົນນີ້. ເອີ ລາວພໍແລ້ວພີ່ນ້ອງເອີຍ ພີ່ອ້າຍລາວ ລາວວ່າ. ແຕ່ວ່າກໍຈັກແລ້ວ ບັດເຂົາຄຸຍກັນ ຄືນດີກັນກໍມີເດ້ຄົນ. ບໍ່ຄືນດີແລ້ວບັດນີ້. ເອົ້າ ຫຼາຍເທື່ອແລ້ວບໍ່ເປັນນັ້ນ ຫຼືເທື່ອແລກ? ເພິ່ນເປັນເທື່ອແລກ. ເອີ ຖືວ່າລາວມີ ເພິ່ນໄປກິນໃບກະທ່ອມກັບໄປກິນໝູກະທະ. ເອົ້າ ກິນໝູກະທະກັບຜູ້ບ່າວນະ? ໂດຍ ກັບໃບກະທ່ອມນີ້. ໄປນະ. ໂດຍ ສະບາຍດີ. ສະບາຍດີ ຕຸບບໍ່ນີ້? ໂດຍ. ຍັງຄືບໍ່ ເຂົາເຈົ້າຍັງຖືວ່າພໍເອົາໜຶ່ງແດ່. ເພິ່ນຖາມ. ຂ້ອຍຍັງບໍ່ເຫັນຮູ້ ເພິ່ນຖາມບໍ່? ໂດຍ. ນະ ພີ່ນ້ອງເອີຍ ບາດນີ້ເນາະ ແຕ່ວ່າໃຫ້ນ້ອງຕຸກຄຸຍໂທລະສັບກ່ອນ. ເລື່ອງນີ້ກະໜ້າຄິດພີ່ນ້ອງ ບ່າວໄລລາວກະຄຸຍໂທລະສັບເດືອດຢູ່. ເພິ່ນວາງແລ້ວ. ເອີ ໃຜອັນນັ້ນ ພໍ່ຍ່າບໍ່? ປົກກະຕິເພິ່ນກະໂທຫາເຈົ້າບໍ່? ເພິ່ນຢ່າໂທທາງຜູ້ເດ້ ທາງກະແຕເນາະ. ປົກກະຕິໄດ໋. ຈັກມື້ເພິ່ນມາ ເພິ່ນມາຫຼິ້ນນຳເຈົ້ານະ ພໍ່ຍ່ານະ? ເພິ່ນຍັງບໍ່ໄດ້ກັບເລີຍ. ຍັງບໍ່ໄດ້ກັບບໍ່ດຽວນີ້? ຍັງ. ເພິ່ນຢູ່ໃສຊັ້ນນະ? ຢູ່ບ້ານໂຄກແລ້ງນະ? ໂດຍ. ເພິ່ນແຕ່ງງານອີ່ຫຼີເນາະ. ອ້າຍລະບໍ່ໝັ້ນໃຈທີແລກ. ເຂົ້າໃຈ ພໍເຂົ້າໃຈເລື່ອງລາວແລ້ວພີ່ນ້ອງເອີຍເນາະ. ທຸກຢ່າງນີ້ນ້ອງຕຸກເປັນຄົນເຫັນພີ່ນ້ອງ ເຫັນແລ້ວລະ ແລະນ້ອງຕຸກນີ້ບໍ່ເຂົ້າຂ້າງເອື້ອຍ ເພາະວ່າເອື້ອຍທຳພຶດຕິກຳແບບນັ້ນ. ແມ່ນ. ເຈົ້າລະບໍ່ຍອມເຂົ້າຂ້າງເອື້ອຍອີກ. ໂດຍ. ເອື້ອຍຊິຂຶ້ນໄປຫຍັງ? ກິນ ໃຜໜຶ້ງເຂົ້າບັດນີ້ ໜຶ້ງແລ້ວ ຍັງບໍ່? ອ້າຍກໍໜຶ້ງ ເປັນໄຂ້. ເຈົ້າເປັນໄຂ້ເບິດຄືນ? ໂດຍ. ແມ່ນຕາກຝົນບໍ່ຈັກ? ໄປຫາໝໍມື້ວານ ມື້ຄືນ. ໄປຫາໝໍຄືນນີ້? ໂດຍ. ໄປກັບໃຜນະ? ໄປນຳອາ ແລ້ວກໍພີ່ອ້າຍ. ເອີ ດີຈ້ະ. ລຳບາກ.